10 ອັນດັບຄະດີຢາເສບຕິດລາຍໃຫຍ່ທີ່ເກີດຂຶ້ນພາຍໃນປີ 2025 ເຊິ່ງລວບລວມແລ້ວທະລຸໄປ 100 ລ້ານກວ່າເມັດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາເວົ້າເຖິງຄະດີຢາເສບຕິດລາຍໃຫຍ່ທີ່ເກີດຂຶ້ນພາຍໃນປີ 2025 ເຊິ່ງໃນຂ່າວໂຕນີ້ ຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່ ທີ່ມີການຈັດ 10 ອັນດັບຄະດີຢາເສບຕິດລາຍໃຫຍ່ທີ່ເກີດຂຶ້ນພາຍໃນປີ 2025. ຕະຫຼອດໄລຍະປີ 2025 ເຈົ້າໜ້າທີ່ຕຳຫຼວດໃນຂອບເຂດທົ່ວປະເທດ ສາມາດມ້າງຄະດີຢາເສບຕິດໄດ້ເປັນຈຳນວນຫຼວງຫຼາຍ ແລະ ສາມາດຍຶດຢາເສບຕິດປະເພດຕ່າງໆໄດ້ຫຼາຍລາຍການ, ບໍ່ວ່າຈະເປັນອຸປະກອນທີ່ຮັບໃຊ້ເຂົ້າໃນການກະທຳຜິດ, ລວມໄປເຖິງຍານພາຫະນະໃນການຂົນສົ່ງຢາເສບຕິດ. ດັ່ງນັ້ນ, ໃນທ້າຍປີ 2025 ໜັງສືພິມຄວາມສະຫງົບໄດ້ສະຫຼຸບສັງລວມ 10 ອັນດັບຄະດີຢາເສບຕິດລາຍໃຫຍ່ປະຈຳປີ 2025 ທີ່ວ່າໄດ້ເກີດຂຶ້ນໃນທົ່ວປະເທດ. ແລະ ບັດນີ້ເຮົາມາເບິ່ງອັນດັບທີ 10 ຄະດີຢາໄອສ໌ 770 ຖົງ, ນ້ຳໜັກ 770 ກິໂລກຣາມ. ຄະດີນີ້ເກີດຂຶ້ນໃນຄ່ຳວັນທີ 17 ກຸມພາ 2025 ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ສົມທົບກັບຕຳຫຼວດຈະລາຈອນແຂວງ ແລະ ປກສ ກຸ່ມບ້ານນ້ຳຍອນ ຕັ້ງດ່ານກວດກາເພື່ອສະກັດຈັບລົດເປົ້າໝາຍຢາເສບຕິດ. ຜ່ານການຕິດຕາມ ເຫັນລົດກະບະຣີໂວຈຳນວນສາມຄັນຂັບຂີ່ມາ, ເມື່ອພົບເຫັນເຈົ້າໜ້າທີ່, ຈາກນັ້ນລົດທັງສາມຄັນກໍໄດ້ຂັບຂີ່ຫຼົບໜີໄປທາງເມືອງເມິງ. ຜ່ານການໄລ່ລ່າຕາມເປົ້າໝາຍຂອງເຈົ້າໜ້າທີ່ ຈົນຮອດເວລາປະມານ 23 ໂມງ 20 ນາທີ ກໍພົບເຫັນລົດເປົ້າໝາຍໜຶ່ງຄັນຈອດຖິ້ມໄວ້ແຄມທາງຮ່ອມ. ສ່ວນຜູ້ຂັບຂີ່ແມ່ນໄດ້ຫຼົບໜີກ່ອນທີ່ເຈົ້າໜ້າທີ່ຈະໄປພົບເຫັນ. ຈາກນັ້ນເຈົ້າໜ້າທີ່ກໍໄດ້ນຳລົດຄັນດັ່ງກ່າວມາກວດກາຕົວຈິງຢູ່ກອງບັນຊາການ ປກສ ແຂວງບໍ່ແກ້ວ ໂດຍສົມທົບກັບອົງການໄອຍະການປະຊາຊົນແຂວງ ກວດກາພາຍໃນລົດ ພົບເຫັນຢາເສບຕິດປະເພດຢາໄອສ໌ຈຳນວນ 770 ຖົງ, ນ້ຳໜັກ 770 ກິໂລກຣາມ. ກໍຖືວ່າຈົບໄປອັນດັບທີ 10 ແລ້ວບັດນີ້ເຮົາມາເບິ່ງອັນດັບທີ 9. ອັນດັບທີ 9 ຈະເປັນຄະດີຢາບ້າ 4,160,000 ເມັດ ແລະ ຢາໄອສ໌ 159 ຖົງ. ຄະດີນີ້ເກີດຂຶ້ນໃນຄ່ຳວັນທີ 22 ກໍລະກົດ 2025 ເຈົ້າໜ້າທີ່ກອງບັນຊາການ ປກສ ເມືອງປາກທາ ຊາຍແດນລະຫວ່າງເມືອງຫ້ວຍຊາຍຫາເມືອງປາກທາ ໄດ້ເຮັດວຽກກວດກາຍານພາຫະນະເປັນປົກກະຕິ. ຈົນຮອດເວລາປະມານ 15 ໂມງ 30 ນາທີ ໄດ້ມີລົດບັນທຸກຫົກລໍ້ສີຂາວ ເຊິ່ງບໍ່ຕິດປ້າຍທະບຽນ ຂັບຂີ່ມາຈາກເມືອງຫ້ວຍຊາຍ ມຸ່ງໜ້າຈະໄປເມືອງປາກທາ. ເຈົ້າໜ້າທີ່ໄດ້ລັດລົດຄັນດັ່ງກ່າວໃຫ້ຈອດ ເພື່ອທຳການກວດກາເອກະສານລົດ, ໂດຍຜູ້ຂັບຂີ່ຊື່ທ້າວ ຕົວວີ ອາຍຸ 25 ປີ ຢູ່ບ້ານຊາຍຈະເລີນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຜ່ານການກວດກາ ພົບເຫັນລົດມີການດັດແປງສະພາບຢູ່ດ້ານເທິງບ່ອນຫຼັງຄາ. ຈາກນັ້ນເຈົ້າໜ້າທີ່ຕຳຫຼວດປະຈຳຈຸດກວດກາໂຄກຫຼວງ ຈຶ່ງໄດ້ນຳລົດຄັນດັ່ງກ່າວພ້ອມຜູ້ຂັບຂີ່ໄປທີ່ກອງບັນຊາການ ປກສ ເມືອງປາກທາ. ຫຼັງຈາກນັ້ນກໍໄດ້ມີການປະສານຫາກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອສົມທົບກວດກາລົດຄັນດັ່ງກ່າວຢ່າງລະອຽດ. ຜ່ານການກວດກາຂອງເຈົ້າໜ້າທີ່ກໍພົບເຫັນຢາບ້າຈຳນວນ 2,080 ມັດ ເທົ່າກັບ 4,160,000 ເມັດ ແລະ ຢາໄອສ໌ 159 ຖົງ ຊຸກເຊື່ອງຢູ່ຫຼັງຄາລົດບ່ອນດັດແປງສະພາບ. ແລະ ບັດນີ້ເຮົາມາເບິ່ງອັນດັບ 8 ກໍຈະເປັນຄະດີຢາບ້າ 6 ລ້ານເມັດ. ຄະດີນີ້ເກີດຂຶ້ນໃນຄ່ຳວັນທີ 18 ສິງຫາ 2025 ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ຮັບແຫຼ່ງຂ່າວວ່າ ມີລົດສົງໄສຂົນຢາເສບຕິດ ຂັບຂີ່ອອກມາແຕ່ເສັ້ນທາງບ້ານນ້ຳຍອນ ເຂົ້າມາໃນເທດສະບານແຂວງ. ຈາກນັ້ນເວລາປະມານ 17 ໂມງ 50 ນາທີ ເຈົ້າໜ້າທີ່ວິຊາສະເພາະກໍໄດ້ລົງຕັ້ງຈຸດກວດກາສະກັດກັກລົດເປົ້າໝາຍຢູ່ເສັ້ນທາງລະຫວ່າງບ້ານຄອນແກ້ວຫາບ້ານໜອງຊາຍ. ຜ່ານການຕິດຕາມເຫັນລົດກະບະຣີໂວສີຂາວບໍ່ຕິດປ້າຍທະບຽນ ຂັບຂີ່ມາແຕ່ເສັ້ນທາງບ້ານນ້ຳຍອນ ແລ້ວຂັບຂີ່ລ້ຽວໄປເສັ້ນທາງບ້ານໜອງຊາຍ. ຫຼັງຈາກນັ້ນເຈົ້າໜ້າທີ່ກໍໄດ້ຂັບລົດໄລ່ຕິດຕາມລົດເປົ້າໝາຍຕ້ອງສົງໄສ. ພາຍຫຼັງຕິດຕາມນຳໄປໄລຍະໜຶ່ງ ກໍພົບເຫັນລົດຄັນດັ່ງກ່າວຈອດປະໄວ້ຢູ່ແຄມຂອງ, ສ່ວນຜູ້ຂັບຂີ່ໄດ້ຫຼົບໜີເຂົ້າປ່າກ່ອນເຈົ້າໜ້າທີ່ຈະໄປຮອດ. ຫຼັງຈາກນັ້ນເຈົ້າໜ້າທີ່ກໍໄດ້ນຳລົດຄັນດັ່ງກ່າວເຂົ້າມາກວດຄົ້ນຢູ່ທີ່ກອງບັນຊາການ ປກສ ແຂວງບໍ່ແກ້ວ. ຜ່ານການກວດຄົ້ນລົດ ພົບເຫັນຢາບ້າ 3,000 ມັດ ເທົ່າກັບ 6 ລ້ານເມັດ, ນ້ຳໜັກ 600 ກິໂລກຣາມ. ແລະ ຕໍ່ມາກໍຈະເປັນອັນດັບ 7 ຄະດີຢາບ້າ 8,810,000 ເມັດ. ຄະດີນີ້ເກີດຂຶ້ນໃນວັນທີ 14 ສິງຫາ 2025 ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງບໍ່ແກ້ວ ປະຈຳຈຸດກວດການ້ຳທຸ່ງ ໄດ້ປະຕິບັດໜ້າທີ່ຮອດເວລາປະມານ 6 ໂມງ ໄດ້ກວດຄົ້ນລົດ 22 ລໍ້ ທ່ານຜູ້ຊົມ, ໝາຍເລກທະບຽນ ບບ 213 ໂຕ ກຳແພງນະຄອນ ທີ່ມຸ່ງໜ້າຈາກແຂວງບໍ່ແກ້ວ ຈະລົງໄປນະຄອນຫຼວງວຽງຈັນ. ຜູ້ຂັບຂີ່ຊື່ທ້າວ ເຢີລໍ ຫວາງຢາ ອາຍຸ 33 ປີ ຢູ່ບ້ານຄັງໄຂ ເມືອງແປກ ແຂວງຊຽງຂວາງ. ຜ່ານການກວດຄົ້ນລົດຄັນດັ່ງກ່າວ ພົບເຫັນຢາເສບຕິດຊຸກເຊື່ອງຢູ່ໃນລົດ, ກໍພົບເຫັນຢາບ້າຈຳນວນ 4,405 ມັດ ເທົ່າກັບ 8,810,000 ເມັດ, ນ້ຳໜັກ 881 ກິໂລກຣາມ. ແລະ ຕໍ່ມາກໍຈະເປັນອັນດັບ 6 ຄະດີສະກັດຍຶດຢາບ້າ 10 ລ້ານເມັດ ໄດ້ຄາລົດຟໍຈູເນີ. ຄະດີນີ້ເກີດຂຶ້ນໃນວັນທີ 10 ພຶດສະພາ 2025 ເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງ ໄດ້ເຮັດວຽກກວດຍານພາຫະນະ ຮອດເວລາປະມານ 11 ໂມງ ໄດ້ມີລົດຟໍຈູນເນີສີປອນ ທະບຽນສີຟ້າ ກກ 0399 ບໍ່ແກ້ວ ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ ໄດ້ຜ່ານຈຸດກວດການ້ຳເກິ່ງ ຈະມຸ່ງໜ້າໄປທາງເມືອງຫ້ວຍຊາຍ, ແຕ່ວ່າເຈົ້າໜ້າທີ່ບໍ່ໄດ້ລັດ. ພໍລົດຄັນດັ່ງກ່າວຜ່ານຈຸດກວດກາໄປ, ເຈົ້າໜ້າທີ່ຈຶ່ງໄດ້ສັງເກດເຫັນປ້າຍທາງຫຼັງລົດແມ່ນຜິດປົກກະຕິ ຄື ທາງດ້ານໜ້າແມ່ນຕິດປ້າຍທະບຽນສີຟ້າ ກກ 0399 ບໍ່ແກ້ວ, ແຕ່ທາງຫຼັງແມ່ນຕິດປ້າຍເຫຼືອງ ກກ 8220 ໄຊຍະບູລີ. ເມື່ອເຫັນແນວນັ້ນ, ເຈົ້າໜ້າທີ່ຈຶ່ງໄດ້ຂີ່ລົດຕິດຕາມໄປຈົນຮອດເຂດປ່າຊ້າບ້ານນ້ຳຍອນ ເມືອງຫ້ວຍຊາຍ, ຈຶ່ງເຫັນລົດຟໍຈູນເນີຄັນດັ່ງກ່າວ ແລະ ລົດກະບະລີໂວສີຂາວບໍ່ຈື່ປ້າຍທະບຽນ ຈອດຢູ່ແຄມທາງ. ພ້ອມນັ້ນກໍມີຄົນປະມານສອງຫາສາມຄົນ ລົງມາຈາກລົດປ່ຽນປ້າຍທະບຽນຟໍຈູນເນີ. ເຈົ້າໜ້າທີ່ຈຶ່ງໄດ້ຈອດລົດເພື່ອທຳການກວດກາ, ແຕ່ກຸ່ມຄົນດັ່ງກ່າວກໍໄດ້ແລ່ນຂຶ້ນລົດແລ້ວໄດ້ຂັບຫຼົບໜີໄປ. ເຈົ້າໜ້າທີ່ຈຶ່ງໄດ້ຍິງປືນໃສ່ຈຳນວນສອງນັດ, ແຕ່ພວກຜູ້ກ່ຽວກໍບໍ່ຈອດ. ເຈົ້າໜ້າທີ່ຈຶ່ງໄດ້ຂີ່ລົດໄລ່ຕາມໄປຈົນຮອດສົ້ນຂົວບ້ານປາກງາວ, ລົດຟໍຈູນເນີແມ່ນໄດ້ລ້ຽວໄປທາງບ້ານນ້ຳແຫຼ. ສ່ວນລົດກະບະລີໂວແມ່ນໄດ້ແລ່ນໄປທາງເມືອງຫ້ວຍຊາຍ. ເຈົ້າໜ້າທີ່ຈຶ່ງໄດ້ຂີ່ລົດໄລ່ຕາມລົດຟໍຈູນເນີເຂົ້າໄປທາງບ້ານນ້ຳແຫຼ ພ້ອມທັງຍິງປືນໃສ່ຈຳນວນແປດນັດ, ແຕ່ກໍຍັງບໍ່ຍອມຈອດ. ໄລ່ຕາມໄປໄດ້ປະມານ 2 ກິໂລແມັດ ກໍໄດ້ເຫັນລົດຄັນດັ່ງກ່າວຈອດຢູ່ແຄມທາງ, ສ່ວນຄົນຂັບແມ່ນໄດ້ແລ່ນໜີເຂົ້າໄປໃນປ່າ. ເຈົ້າໜ້າທີ່ກໍໄດ້ທຳການໄລ່ຈັບ, ແຕ່ວ່າຜູ້ກ່ຽວກໍໄດ້ເອົາຕົວຫຼົບໜີໄປໄດ້. ຈາກນັ້ນເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງຈຶ່ງໄດ້ປະສານຫາກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອໃຫ້ສົມທົບກວດກາລົດຄັນດັ່ງກ່າວ. ຜ່ານການກວດກາເຫັນວ່າລົດຄັນດັ່ງກ່າວແມ່ນຂົນຢາເສບຕິດປະເພດຢາບ້າ ຈຳນວນ 50 ເປົາ ມີ 5,000 ມັດ ເທົ່າກັບ 10 ລ້ານເມັດ ຢູ່ພາຍໃນລົດ. ທ່ານຜູ້ຊົມ ເຫັນວ່າລົດຟໍຈູນເນີສີປອນນີ້ ປ້າຍທະບຽນແມ່ນ ກກ 8220 ໄຊຍະບູລີ, ສ່ວນປ້າຍສີຟ້າ ກກ 0399 ບໍ່ແກ້ວ ແມ່ນພຽງແຕ່ເອົາກາວສອງໜ້າມາຕິດທັບໃສ່ເພື່ອອຳພາງເຈົ້າໜ້າທີ່. ແລະ ບັດນີ້ເຮົາມາຕໍ່ອັນດັບ 5 ຄະດີຈັບໂຊເຟີລົດບັນທຸກ 12 ລໍ້ ພ້ອມຢາບ້າ 12,742,000 ເມັດ. ຄະດີນີ້ເກີດຂຶ້ນໃນວັນທີ 10 ກັນຍາ 2025 ເວລາ 6 ໂມງ 30 ນາທີ. ເຈົ້າໜ້າທີ່ປະຈຳຈຸດກວດກາສາມແຍກບ້ານຫາດງາມ ເມືອງຄອບ ແຂວງໄຊຍະບູລີ ພົບເຫັນລົດບັນທຸກ 12 ລໍ້ບໍ່ຕິດປ້າຍທະບຽນ ຂັບຂີ່ມຸ່ງໜ້າມາແຕ່ທາງເມືອງປາກທາ ແຂວງບໍ່ແກ້ວ. ເຈົ້າໜ້າທີ່ຈຶ່ງໄດ້ສົ່ງສັນຍານໃຫ້ລົດຄັນດັ່ງກ່າວຢຸດເພື່ອທຳການກວດກາລົດ, ແຕ່ລົດຄັນດັ່ງກ່າວກໍບໍ່ໃຫ້ຄວາມຮ່ວມມື ແລະ ໄດ້ຂັບຜ່ານເຂົ້າມາທາງເມືອງຄອບ ແຂວງໄຊຍະບູລີ. ເຈົ້າໜ້າທີ່ຈຶ່ງໄດ້ຂັບຂີ່ລົດຈັກໄລ່ຕິດຕາມ, ຈຶ່ງພົບເຫັນລົດຄັນດັ່ງກ່າວຈອດຢູ່ສາມແຍກບ້ານມ່ວງດອນມູນ ເມືອງຄອບ ແຂວງໄຊຍະບູລີ. ເຊິ່ງວ່າພາຍຫຼັງທີ່ເຈົ້າໜ້າທີ່ຕິດຕາມໄປຮອດ, ຜູ້ຂັບຂີ່ລົດກໍໄດ້ໂດດລົງລົດແລ້ວຫຼົບໜີເຂົ້າປ່າຊ້າຢູ່ເຂດບ້ານມ່ວງດອນມູນ. ເຈົ້າໜ້າທີ່ ປກສ ເມືອງຄອບ ຈຶ່ງໄດ້ໄລ່ຊອກຈົນຮອດເວລາປະມານ 13 ໂມງ 40 ນາທີ ກໍສາມາດຈັບຕົວຜູ້ກ່ຽວໄດ້ ຊື່ທ້າວ ຂົວຢ່າງ ອາຍຸ 28 ປີ, ຢູ່ບ້ານຫ້ວຍດິນຈີ່ ເມືອງປາກທາ ແຂວງບໍ່ແກ້ວ ພ້ອມຢາບ້າທີ່ຊຸກເຊື່ອງໄວ້ພາຍໃນລົດບັນທຸກຈຳນວນ 64 ເປົາ, ລວມມີ 12,742,000 ເມັດ. ຜ່ານການສືບສວນສອບສວນເບື້ອງຕົ້ນຂອງເຈົ້າໜ້າທີ່ເຫັນວ່າ ລົດບັນທຸກຄັນດັ່ງກ່າວຈະຂົນສົ່ງຢາບ້າແຕ່ແຂວງບໍ່ແກ້ວໄປສົ່ງຢູ່ນະຄອນຫຼວງວຽງຈັນ. ແລະ ບັດນີ້ເຮົາມາຕໍ່ອັນດັບທີ 4 ທີ່ວ່າສາມາດກັກຕົວຜູ້ຂົນຢາບ້າພ້ອມຂອງກາງ 15 ລ້ານເມັດ. ຄະດີນີ້ເກີດຂຶ້ນໃນວັນທີ 20 ກຸມພາ 2025. ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດຈະລາຈອນແຂວງ ຕັ້ງດ່ານສະກັດລົດເປົ້າໝາຍຢາເສບຕິດ. ຜ່ານການຕິດຕາມ ສາມາດກັກລົດເປົ້າໝາຍໄດ້ສາມຄັນ ແລະ ກັກຕົວຜູ້ຖືກຫາໄດ້ສອງຄົນ ພ້ອມຢາບ້າ 7,500 ມັດ ເທົ່າກັບ 15 ລ້ານເມັດ. ຜູ້ຖືກຫາຊື່ທ້າວ ກໍຢ່າງ ອາຍຸ 26 ປີ ຢູ່ບ້ານຝາຍ ແລະ ທ້າວ ເລົ່າຢ່າງ ອາຍຸ 31 ປີ ຢູ່ບ້ານນ້ຳຕ້ອຍ. ທັງສອງຄົນຂຶ້ນກັບເມືອງຫ້ວຍຊາຍ ແຂວງບໍ່ແກ້ວ. ພວກທັງສອງຄົນໄດ້ຂັບຂີ່ລົດກະບະໝາຍເລກທະບຽນ ກກ 6626 ບໍ່ແກ້ວ ເຊິ່ງເປັນລົດເປີດທາງມາກ່ອນ ເພື່ອຕິດຕາມສະພາບການເຄື່ອນໄຫວຂອງເຈົ້າໜ້າທີ່. ສ່ວນລົດອີກຄັນແມ່ນໄດ້ນຳໃຊ້ເຂົ້າໃນການຂົນສົ່ງຢາບ້າໃນຄັ້ງນີ້ ມີລົດກະບະໝາຍເລກທະບຽນ ກຂ 0490 ບໍ່ແກ້ວ ແລະ ໝາຍເລກທະບຽນ ກຂ 0237 ບໍ່ແກ້ວ ທີ່ແລ່ນລົງມາແຕ່ເມືອງຕົ້ນເຜິ້ງ ແມ່ນໄດ້ມາຈອດຖິ້ມປະໄວ້ຂ້າງທາງ. ສ່ວນຄົນຂັບແມ່ນໄດ້ເອົາຕົວຫຼົບໜີ ແລະ ຍັງລົດກະບະອີກໜຶ່ງຄັນ ທີ່ໄດ້ຂັບຂີ່ລົດກັບຄືນໄປທາງເມືອງຕົ້ນເຜິ້ງ ແລະ ເຈົ້າໜ້າທີ່ກໍໄດ້ໄລ່ຕາມ ແຕ່ບໍ່ສາມາດນຳຕາມລົດຄັນດັ່ງກ່າວໄດ້. ແລະ ບັດນີ້ເຮົາມາຕໍ່ອັນດັບທີ 3 ທ່ານຜູ້ຊົມ ທີ່ວ່າຄະດີ ປກສ ແຂວງບໍ່ແກ້ວ ຈັບໂຊເຟີລົດບັນທຸກ 22 ລໍ້ ຂົນຢາບ້າ 19 ລ້ານກວ່າເມັດ. ຄະດີນີ້ເກີດຂຶ້ນໃນວັນທີ 17 ພຶດສະພາ 2025 ເຈົ້າໜ້າທີ່ ປກສ ປະຈຳຈຸດກວດການ້ຳເກິ່ງ ແຂວງບໍ່ແກ້ວ ໄດ້ປະຕິບັດໜ້າທີ່ກວດຍານພາຫະນະ ຮອດເວລາປະມານ 11 ໂມງ 10 ນາທີ ໄດ້ກວດກາລົດບັນທຸກ 22 ລໍ້ຫົວລາກ ທີ່ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ ຈະລົງໄປທາງເມືອງຫ້ວຍຊາຍ, ໝາຍເລກທະບຽນຫົວລາກ ບກ 4489 ອຸດົມໄຊ ແລະ ໝາຍເລກຫາງລາກ ບກ 4753 ພົບເຫັນຢາບ້າຈຳນວນ 78 ເປົາ ລວມມີ 9,750 ມັດ ເທົ່າກັບ 19 ລ້ານ 5 ແສນເມັດ, ເຊິ່ງວ່າມີນ້ຳໜັກລະແມ່ນ 2,184 ກິໂລກຣາມ. ຜູ້ຂັບຂີ່ຊື່ທ້າວ ແປ ຫວ່າງ ອາຍຸ 29 ປີ ຢູ່ບ້ານໂພນສະຫວ່າງ ເມືອງນ້ຳບາກ ແຂວງຫຼວງພະບາງ. ແລະ ບັດນີ້ເຮົາມາຕໍ່ອັນດັບທີສອງ ປກສ ແຂວງບໍ່ແກ້ວ ຍຶດຢາເສບຕິດໄດ້ 20 ລ້ານ 2 ແສນເມັດ. ຄະດີນີ້ເກີດຂຶ້ນໃນວັນທີ 21 ເມສາ 2025 ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ເຮັດວຽກກວດກາລົດເປັນປົກກະຕິ. ຮອດເວລາປະມານ 6 ໂມງ 30 ນາທີ ໄດ້ມີລົດບັນທຸກ 10 ລໍ້ສີຂາວ ຍີ່ຫໍ້ໂຮໂວ ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ. ພໍມາຮອດຈຸດກວດກາ, ເຈົ້າໜ້າທີ່ຈຶ່ງໄດ້ສົ່ງສັນຍານໃຫ້ຈອດເພື່ອຂໍອະນຸຍາດກວດກາ. ແຕ່ຜູ້ຂັບຂີ່ກໍບໍ່ຍອມຈອດ ແລ້ວໄດ້ຂັບຜ່ານດ່ານ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຕິດຕາມລົດໄປ, ຈຶ່ງພົບເຫັນລົດຄັນດັ່ງກ່າວຈອດໄວ້ຂ້າງທາງ, ຫ່າງຈາກຈຸດກວດກາປະມານ 300 ແມັດ. ຜ່ານການກວດກາລົດຄັນດັ່ງກ່າວ ພົບຢາເສບຕິດ, ສ່ວນຜູ້ຂັບຂີ່ລົດຄັນດັ່ງກ່າວແມ່ນໄດ້ເອົາຕົວຫຼົບໜີ. ຈາກນັ້ນເຈົ້າໜ້າທີ່ກໍໄດ້ກວດຄົ້ນພົບເຫັນຢາບ້າຈຳນວນ 101 ເປົາ ລວມມີ 20 ລ້ານ 2 ແສນເມັດ, ນ້ຳໜັກ 2,020 ກິໂລກຣາມ. ແລະ ບັດນີ້ເຮົາມາຕໍ່ອັນດັບທີໜຶ່ງ ທີ່ວ່າມີການຈັບໂຊເຟີລົດບັນທຸກຂົນຢາບ້າ 19 ລ້ານເມັດ ແລະ ຢາໄອສ໌ 1,548 ຖົງ. ຄະດີນີ້ເກີດຂຶ້ນໃນວັນທີ 20 ຕຸລາ 2025 ເຊິ່ງວ່າເຈົ້າໜ້າທີ່ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ຮັບແຫຼ່ງຂ່າວວ່າ ຈະມີການລັກລອບຂົນສົ່ງຢາເສບຕິດຈຳນວນຫຼາຍຈາກແຂວງບໍ່ແກ້ວໄປທາງແຂວງຫຼວງນ້ຳທາ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຈັດກຳລັງວິຊາສະເພາະຕິດຕາມຊອກຫາເປົ້າໝາຍ ຈົນຮອດເວລາປະມານ 21 ໂມງ 00 ນາທີ ຈຶ່ງໄດ້ພົບເຫັນລົດເປົ້າໝາຍຂັບຂີ່ມາແຕ່ທາງບ້ານປາກຮາວໃຕ້ ຜ່ານໄຟແດງຫໍຫຼັກເມືອງ ມຸ່ງໜ້າໄປທາງບ້ານປຸ້ງ. ເຈົ້າໜ້າທີ່ຈຶ່ງໄດ້ຕິດຕາມລົດຄັນດັ່ງກ່າວ ພ້ອມທັງແຈ້ງໃຫ້ກັບເຈົ້າໜ້າທີ່ຈະລາຈອນປະຈຳຢູ່ຈຸດບ້ານປຸ້ງ ຊ່ວຍລັດສະກັດລົດເປົ້າໝາຍຄັນດັ່ງກ່າວ. ຈົນຮອດເວລາປະມານ 22 ໂມງ ກໍສາມາດກັກລົດເປົ້າໝາຍໄດ້ ພ້ອມຈັບຜູ້ຂັບຂີ່ໄດ້ຊື່ທ້າວ ສາຍຈື່ ອາຍຸ 30 ປີ ຢູ່ບ້ານຫ້ວຍຢາ ເມືອງໄຊ ແຂວງອຸດົມໄຊ. ຈາກນັ້ນກໍໄດ້ນຳເອົາລົດບັນທຸກຫົວລາກ 22 ລໍ້ສີແດງ ໝາຍເລກທະບຽນ ບກ 0745 ອຸດົມໄຊ ມາກວດຢູ່ທີ່ຫ້ອງບັນຊາການ ປກສ ແຂວງບໍ່ແກ້ວ ແລະ ຜ່ານການກວດຄົ້ນກໍພົບເຫັນຢາບ້າຈຳນວນ 9,500 ມັດ ເທົ່າກັບ 19 ລ້ານເມັດ, ນ້ຳໜັກ 1,900 ກິໂລກຣາມ ແລະ ກໍຢາໄອສ໌ຈຳນວນ 1,648 ຖົງ, ນ້ຳໜັກ 1,648 ກິໂລກຣາມ. ແລະ ທີ່ຜ່ານໄປກໍຈະເປັນການຈັດອັນດັບຂອງຄະດີຢາເສບຕິດລາຍໃຫຍ່ທີ່ມັນເກີດຂຶ້ນພາຍໃນຂອບເຂດທົ່ວປະເທດທ່ານຜູ້ຊົມ. ແຕ່ຕາມທີ່ຂ້າພະເຈົ້າໄດ້ອ່ານມາ ແນ່ນອນຫຼາຍຄົນກໍສັງເກດຢູ່ແລ້ວວ່າຄະດີໃຫຍ່ໆສ່ວນໃຫຍ່ມັນມັກຈະເກີດຢູ່ທີ່ແຂວງບໍ່ແກ້ວ ແລະກະແຂວງໄຊຍະບູລີທ່ານຜູ້ຊົມ. ເຊິ່ງວ່າແຕ່ລະລັອດທີ່ວ່າມີການຈັບໄປຫຼັກລ້ານ 10 ລ້ານ ຫຼືວ່າ 8-9 ລ້ານຕ່າງໆ ກໍມັກຈະຖືກຈັບຢູ່ທີ່ແຂວງບໍ່ແກ້ວເນາະ. ເພາະວ່າແຂວງບໍ່ແກ້ວຫຼາຍຄົນກໍໜ້າຈະຮູ້ຈັກກັນດີຢູ່ແລ້ວ. ແລະ ນີ້ກໍຈະເປັນ 10 ອັນດັບທ່ານຜູ້ຊົມ ທີ່ວ່າເປັນຄະດີຢາເສບຕິດລາຍໃຫຍ່ພາຍໃນປີ 2025 ເຊິ່ງຖ້າຫາກວ່າບວກລົບກັນແລ້ວກໍໜ້າຈະທະລຸເປັນຫຼັກຮ້ອຍລ້ານເມັດຢູ່ເນາະ, ຖືວ່າເປັນຈຳນວນທີ່ຫຼາຍທ່ານຜູ້ຊົມ. ອັນນີ້ຍັງບໍ່ລວມຢາທີ່ຍັງຈັບບໍ່ໄດ້ເດ້ເນາະ, ອັນນີ້ຄືເປັນຢາເສບຕິດລາຍໃຫຍ່ທີ່ຈັບໄດ້, ແຕ່ຍັງມີອີກຫຼາຍລັອດທີ່ສາມາດຫຼຸດລອດໄປໄດ້ທ່ານຜູ້ຊົມເນາະ. ແຕ່ໃດກໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກພາກສ່ວນໃນການປາບປາມຢາເສບຕິດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.